ະວ່າວິຖີຊີວິດບ້ານເຮົານີ້ເຮັດໄຮ່ເຮັດສວນ. ນີ້ສາວສຸກກະເພິ່ນກະຊິເອົາໄຜ່ກ່ອນ ຫຼັງຈາກນັ້ນເພິ່ນກະຊິໃສ່ບ່ອນຈຸດທີ່ເຂົາເຈົ້າກອງໄມ້ເດ້ທຸກຄົນ. ຄັກຫຼາຍເດ້ ຈີຊີນີ້ ເບິ່ງນີ້ໄຟ ປ້າ ຕິດຂະໜາດເລີຍ. ອັນນີ້ຕັດໄມ້ລະລາຍນີ້ເຮັດຖ່ານນີ້ສຸດຍອດເລີຍເດ້ທຸກຄົນ. ໂອ້ ຄົນຂະຫຍັນຕ້ອງແບບນີ້ເດ້ທຸກຄົນ. ເອີຍ ຖືກໄຟເດ້. ເບິ່ງນີ້ໜ້າຕາ. ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເອີຍ. ມື້ນີ້ບອມຕາກະຊິໄປຊວນສາວສຸກໄປລ່າປາຄືເກົ່າ ແຕ່ຕອນນີ້ນ້ອງອອກໄຮ່ອອກສວນແລ້ວທຸກຄົນ ໄປນຳນ້ອງຢູ່ໄຮ່ກ່ອນ. ນ້ອງກະກຳລັງຮື້ໄຮ່ພີ່ນ້ອງ ເຂດຊົນນະບົດບ້ານເຮົາ ມື້ນີ້ກະ ຊ່ວງນີ້ໃກ້ຊິຮອດລະດູເຂົາເຈົ້າຮື້ໄຮ່ຮື້ສວນ ເຮັດໄຮ່ເຮັດສວນດຳລົງຊີວິດ. ນີ້ພີ່ນ້ອງ ເຫັນບໍ່ ໄຮ່ຂອງສາວສຸກເດ້ທຸກຄົນ. ບ້ານເຮົາດຳລົງຊີວິດມີແຕ່ເຮັດໄຮ່ແບບນີ້ລະພີ່ນ້ອງເອີຍ ປູກເຂົ້າ ປູກມັນສຳປະຫຼັງ. ໄຮ່ຂອງນ້ອງມັນບໍ່ໄດ້ໄໝ້ພີ່ນ້ອງ ມັນເປັນປ່າດົງ ກໍເລີຍມັນກໍຊິໄໝ້ຍາກ. ທີນີ້ນ້ອງສາວເພິ່ນກໍກຳລັງຊິເອົາໜໍ່ໄມ້. ສະບາຍດີສາວສຸກ. ໂດຍ ສະບາຍດີ. ຈະເອົາຫຍັງນີ້? ເອົາໜໍ່ໄມ້. ໜໍ່ໄມ້. ແມ່ນ. ສາມກອງວ່າຈັ່ງໃດໜໍ່ໄມ້? ອາບັງ. ອາບັງ. ແມ່ນ. ໂອ້ ໜໍ່ໄມ້ ໜໍ່ໄມ້ໄຮ່ເນາະ. ແມ່ນ. ໂອ້ ເປັນແບບນີ້ໜ້າຕາເດີທຸກຄົນເອີຍ. ເວລາເຮົາກິນນີ້ ເຮົາຕົ້ມເອົາ ຫຼືວ່າເຮົາແກງເອົາ? ແກງເອົາ. ແກງເອົາ. ປໍ ອອກຫຼາຍເນາະ ເບິ່ງນີ້ທຸກຄົນ. ປໍ ເປັນຕາສະອອນເລີຍໜໍ່ໄມ້. ບໍ່ໄດ້ຖືສຽມມາ. ຖືສຽມມາຄັກເນາະ ກໍຊິໄດ້ຫຼາຍເນາະ. ແມ່ນ. ອັນນີ້ນ້ອງກໍຊິອອກໄຮ່. ຈັກມື້ແລ້ວເຈົ້າຮື້ໄຮ່ເຈົ້ານີ້? ຫຼາຍມື້. ຫຼາຍມື້ແລ້ວ. ແມ່ນ. ຍັງບໍ່ທັນໄດ້ແລ້ວເລີຍບໍ່? ແມ່ນ. ໂອ້ ຫຼາຍມື້ນ້ອງຮື້ໄຮ່ຍັງບໍ່ທັນໄດ້ແລ້ວເດີທຸກຄົນ. ເອົາ ມື້ນີ້ກໍໄປເບິ່ງນ້ອງຮື້ໄຮ່ ນ້ອງຮື້ແທ້ຫຼືບໍ່? ຕອນນີ້ນ້ອງເອົາໜໍ່ໄມ້ກ່ອນ. ລ່າປາເກັ່ງ ລ່າໜໍ່ໄມ້ກໍເກັ່ງເຈົ້າເນາະ. ອີ່ຫຍັງກໍໄດ້ເບິດເຈົ້າ. ໝົດແລ້ວ. ໂອ້ ກິນດິບກໍໄດ້ບໍ່? ກິນດິບກໍໄດ້. ໄດ້ເນາະ. ເວລາເຮົາອອກໄຮ່ອອກສວນມີແຕ່ກິນໜໍ່ໄມ້ແບບນີ້ແຫຼະ. ແມ່ນ. ບໍ່ມີອາຫານ ກິນແຕ່ໜໍ່ໄມ້ ໜໍ່ໄມ້ມັນປົ່ງອອກໃໝ່ ບ່ອນເຂົາເຈົ້າຈູດໄຮ່ຈູດສວນທຸກຄົນ. ມີແຕ່ຜູ້ດຽວເຈົ້າບໍ່ ເຈົ້າຂອງນີ້ບໍ່? ມີແຕ່ເຮືອນເຈົ້າບໍ່ນ້ອງ? ແມ່ນ. ໂອ້ ກວ້າງເຕີບເດ້ທຸກຄົນເອີຍ. ເບິ່ງທາງພຸ້ນ ເຂົາເຈົ້າກຳລັງຊິຈູດເດ້ພີ່ນ້ອງເອີຍ. ເອົາ ຕອນນີ້ນ້ອງກໍຊິເອົາໜໍ່ໄມ້ກ່ອນ ຫຼັງຈາກນັ້ນນ້ອງກໍຊິໄປຮື້ໄຮ່. ກໍໄປເບິ່ງຕາມຊົມນຳກັນທຸກຄົນ ວິຖີຊີວິດຊາວລາວ ເຂດຊົນນະບົດ ເຈົ້າດຳລົງຊີວິດ ເບິ່ງນຳກັນທຸກຄົນ. ມື້ນີ້ອອກໄຮ່ຈັກຄົນມື້ນີ້ນະ? ສາມ. ສາມຄົນ. ໃຜແດ່ສາມຄົນນະ? ອ້າຍກັບພໍ່ ແລ້ວກໍເຈົ້າ. ໂດຍ. ອີແມ່ເຈົ້າເດ້? ແມ່ຂ້ອຍໄປຢາມເອື້ອຍຂ້ອຍ. ເອື້ອຍເຈົ້າເປັນຫຍັງ? ເອື້ອຍຂ້ອຍຄອດລູກ. ເກີດລູກແລ້ວ. ແລ້ວເຈົ້າມື້ໃດຊິເກີດລູກນະ? ບໍ່ມີ ບໍ່ມີຜົວ ກໍເລີຍບໍ່ມີລູກ. ເອົາ ອີແມ່ເພິ່ນກໍຄືໄປບ້ານເອື້ອຍເພິ່ນ ເອື້ອຍເພິ່ນກໍໄດ້ລູກນ້ອຍແລ້ວທຸກຄົນເອີຍ. ໄປເບິ່ງນຳກັນ ໄປເບິ່ງວິຖີຊີວິດຊາວລາວ ເຮັດໄຮ່ເຮັດສວນ ແຕ່ລະປີກໍຄືຕ້ອງຕ່າງຖາງໄຮ່ ປີໜຶ່ງໄດ້ເທື່ອໜຶ່ງຖາງທຸກຄົນ. ໝົດຮູດເຂົ້າໄຮ່ກໍຖາງຕໍ່ອີກ ຖາງໄປເລື້ອຍໆເລີຍ. ນີ້ມີແຕ່ໄຮ່ ນ້ອງສາວສຸກເບິດ ເຫັນບໍ່ ກວ້າງເຕີບຢູ່. ໂອ້ ຄັນເຮົາບໍ່ເຄີຍຖາງນີ້ ມືກໍໜ້າຊິເຈັບຫຼາຍເດ້ທຸກຄົນເອີຍ. ເຂົາເຈົ້າເຄີຍຖາງ ເຂົາເຈົ້າຕັດເລີຍ. ແບບນີ້ແຫຼະເຂົາຮື້ໄຮ່ນະ. ວ່າ ແມ່ນຫຍັງເຈົ້າເຮັດນີ້? ຈະຂຸດຫຍັງ? ປັດ. ເຈົ້າເຫັນຊາຍມັນ. ແມ່ນ. ເອົາ ນ້ອງໄດ້ເຫັນຊາຍ ນ້ອງກໍເລີຍຂຸດ. ພື່ອຊິໄດ້ເຂົ້າກິນບໍ່ແມ່ນເລື່ອງງ່າຍເນາະ. ຄັນຜູ້ໃດບໍ່ດຸເຮັດກໍຄືຊິບໍ່ໄດ້ກິນ ບໍ່ໄດ້ເຂົ້າກິນເດ້ທຸກຄົນເດ້. ຕ້ອງດຸໝັ່ນ ຕ້ອງຂະຫຍັນແບບນີ້ລະ ສູ້ຊີວິດ. ນີ້ ທາງພຸ້ນຄືອີ່ພໍ່ຂອງສາວສຸກກັບອ້າຍເພິ່ນກຳລັງຊິຈູດບ່ອນເຂົາເຈົ້າຮືແລ້ວທຸກຄົນເດ້. ໄຮ່ຂອງສາວສຸກ ໄຮ່ຂອງສາວສຸກນີ້ມັນບໍ່ໄດ້ໃໝ່ປານໃດ ກໍເລີຍມັນມີຂະຫຍະຫຼາຍ. ຖ້າໄຮ່ມັນໄໝ້ເບິດນີ້ ໂອ້ຍ ມ່ວນເດ້ທຸກຄົນ ເວລາເຮົາເຂົ້າ ກ້ຽງໝົດເລີຍ. ໄຮ່ຂອງນ້ອງຈູດປະມານໃກ້ຊິຮອດໜ້າຝົນ ກໍເລີຍມັນກໍຊິບໍ່ໄດ້ໄໝ້ປານໃດ. ຍັງໜໍ່ໄມ້ບໍ່? ເອົ້າ ສະແດງເຈົ້າມື້ນີ້ບໍ່ໄດ້ຮືໄຮ່ເລີຍ ເຈົ້ານີ້ມີແຕ່ເລາະຫາໜໍ່ໄມ້ແຫຼະ. ເວລາຖາງນີ້ກັບເຈົ້າບໍ່ຖາງບໍ່? ກັບເຈົ້າຖາງໄຮ່ນີ້ບໍ່? ແມ່ນ. ໂອ້ ເກັ່ງເນາະເຈົ້າເນາະ. ຄັນຖືກກົກໄມ້ໃຫຍ່ສ່ຳນີ້ ເຈົ້າກໍຖາງບໍ່? ຕັດເລີຍ. ຕັດ. ໂອ້ ຈັກມື້ນ້ອງຖາງໄຮ່ນີ້? ສາມມື້. ສາມມື້. ໂອ້ ອອກຈັກຄົນ ສາມມື້ຄືໄວແທ້ແລ້ວນະ? ຫຼາຍຄົນ. ຫຼາຍຄົນບໍ່? ຈ້າງເຂົາເຈົ້າບໍ່? ແມ່ນ. ໂອ້ ໄດ້ເງິນມາແຕ່ໃສຈ້າງຊາວບ້ານ? ບໍ່ມີເງິນ. ເອົ້າ ບໍ່ມີເງິນແລ້ວຊິຈ້າງແນວໃດຄັນບໍ່ມີເງິນນະ? ອ້າຍເຄີຍຈ້າງ. ອ້າຍເຈົ້າ. ໂອ້ ອ້າຍເຈົ້າມີເງິນເດ້. ນີ້ທຸກຄົນ ສາມມື້ ນ້ອງວ່າສາວສຸກຖາງສາມມື້ເດີພີ່ນ້ອງ. ຜູ້ໃດເອົາເພິ່ນນີ້ ເພິ່ນຖາງບາດດຽວເລີຍ. ໄຮ່ໃຫຍ່ກະຢ່າ ສາມມື້ແລ້ວເພິ່ນວ່າ. ນີ້ ຕອນນີ້ນ້ອງສາວເພິ່ນກຳລັງຊິເອົາໜໍ່ໄມ້ກ່ອນ. ເອີຍ ພີ່ນ້ອງ ມີແຕ່ປ່າເລີຍທຸກຄົນເອີຍ ບ້ານເຮົານີ້ ດຳລົງຊີວິດຕາມຕີນພູເຂົາ. ນີ້ ມີແຕ່ກົກໄມ້ໃຫຍ່ໆ. ນ້ອງຄືບໍ່ເອົາກົກໄມ້ນີ້ຕັດໆ ແລ້ວກະເຮັດຖານງາມເລີຍນ້ອງເອີຍ. ມີແຕ່ກົກໄມ້ໃຫຍ່ເລີຍ. ນັ້ນຕະຫຍັງລະ ໂອນກວຍຕິເມືອງເປດນີ້. ໂອ້ ໜາວເອດເດ້ ຣາມເລີຍ ເຍອະເລີຍ ລວກນະ ນາໂຊ ນາຈູ. ຫຍັງບັດນີ້? ເລີ່ມຊິຮືແລ້ວ. ເອົາ ທຸກຄົນໄປເບິ່ງນ້ອງຊິໄປຮືໄຮ່ກ່ອນ. ແລ້ວ ເຫັນໜໍ່ໄມ້ ເອົາໜໍ່ໄມ້ແລ້ວເລີຍ ບັດນີ້ບໍ່ແລ້ວເລີຍ. ໜໍ່ໄມ້ງາມນະ. ໜໍ່ໄມ້ງາມ ເອົາ ເອົາ ຕອນນີ້ນ້ອງຊິເອົາໜໍ່ໄມ້ກ່ອນ ດຽວກະນ້ອງກະຊິພາທຸກຄົນໄປຮັບຊົມວິຖີຊີວິດນ້ອງໄປຮືໄຮ່ ການເຮັດສວນເຮັດໄຮ່ ເວລາຖາງນີ້ຈູດ ເວລາຈູດຕ້ອງຮື ເວລາຮືສຳເລັດແລ້ວຕ້ອງສັກເຂົ້າໄຮ່ ຜູ້ຍິງຕີຜູ້ຊາຍສັກ ແລ້ວກະສັກສຳເລັດແລ້ວຕ້ອງເສຍຫຍ້າສາມເທື່ອ ເສຍຫຍ້າຈຶ່ງຈະໄດ້ກິນເຂົ້າທຸກຄົນ ຈຶ່ງຈະໄດ້ຮູດເຂົ້າ. ຫຼັງຈາກນັ້ນຮູດເຂົ້າສຳເລັດກໍຄືກິນງະ ບຸນກິນງະ ແລະ ຖາງຕໍ່. ໂອ້ຍ ເຮັດໄປເລື້ອຍໆເລີຍ ຢູ່ບໍ່ໄດ້ເນາະ ຖ້າຢູ່ກໍບໍ່ໄດ້ກິນເດ້. ຕ້ອງເຮັດແບບນີ້ຕະຫຼອດເລີຍ ຊີວິດບ້ານເຮົາ ຮູມັງກອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ໄປ ຕອນນີ້ນ້ອງກະຊິພາທຸກຄົນໄປຮືໄຮ່ນຳກັນ. ບອມຕາກະດົນບໍ່ໄດ້ຖ່າຍຄລິບ ແຕ່ 2-3 ປີ ບອມຕາຮືໄຮ່ຄົນດຽວຕອນນັ້ນທຸກຄົນ. ມື້ນີ້ກໍຄືເດັດໃຫ້ FC ໄດ້ຮັບຊົມ ຊາວລາວຮືໄຮ່. ຕອນແລງກໍຄືເຈົ້າກໍໄປລ່າປາບໍ່ ຫຼັງຈາກມາແຕ່ໄຮ່? ໂອ້ ບໍ່ໄດ້ເມື່ອຍບໍ່? ຫຼັງຈາກເຈົ້າມາແຕ່ໄຮ່ນີ້ ເຈົ້າໄປລ່າປາອີກ ເຈົ້າບໍ່ໄດ້ເມື່ອຍບໍ່? ເມື່ອຍຄືກັນ ແຕ່ບໍ່ມີອາຫານກິນ ກໍເລີຍໄປລ່າ. ລ່າປາ ລ່າປາເກັ່ງເດ້ທຸກຄົນ. ໄປທຸກຄົນ ໄປເບິ່ງນ້ອງໄປຮືໄຮ່ກ່ອນ ຄືລະບໍ່ຄື. ໄປເບິ່ງນຳກັນເດີ. ຈຸດນີ້ແຫຼະ. ຈຸດນີ້ຈະຊິຮື. ແມ່ນ. ເອົາ ນຶກວ່າຊິຮືຈຸດນີ້. ມັນແລ້ວເຂົາຮືໄຮ່ບໍ່? ຍັງຈະຕັດຍັງນີ້ນະ. ໂອ້ ແບບນີ້ທຸກຄົນເອີຍ ຜູ້ສາວຮືໄຮ່ ນຶກວ່າສາມມື້ນ້ອງຖາງໄຮ່ ແຕ່ເບິ່ງນ້ອງຕັດຊິລອດຢູ່ບໍ່ທຸກຄົນເອີຍ. ທາງນີ້ຍັງບໍ່ທັນແລ້ວເລີຍ ເຂົາເຈົ້າຮືໄຮ່. ເຮົາເຮັດໄຮ່ເຮັດສວນນີ້ ເຮົາຕ້ອງເກັບໝົດທຸກຄົນ ຂະຫຍະແບບນີ້ນະພີ່ນ້ອງ. ນີ້ ເກັບໝົດເລີຍ ເພາະວ່າເຮົາກໍອາດຊິແຊມໄວ້ບ່ອນທີ່ມັນບໍ່ໄໝ້ທຸກຄົນ. ຄັນເຮົາບໍ່ໄດ້ເກັບແບບນີ້ ກໍຄືໄຮ່ເຮົາປູກເຂົ້າກໍບໍ່ໄດ້ງາມ ຕ້ອງເກັບຂະຫຍະຫຼາຍໆແບບນີ້ທຸກຄົນເອີຍ. ເອົາ ມາຊ່ອຍນ້ອງກ່ອນ ພໍຫຼັງຈາກນັ້ນກໍຊິພານ້ອງໄປລ່າປາຄືເກົ່າ. ວິຖີຊີວິດຊົນນະບົດກໍຄືແບບນີ້ແຫຼະທຸກຄົນເອີຍ ຄັນບໍ່ເຮັດກໍບໍ່ມີເຂົ້າກິນເດ້. ຂະຫຍະແບບນີ້ໝົດ ຫາເກັບເລາະເກັບຂະຫຍະຫຼາຍໆ ຈາກນັ້ນເຮົາກໍເອົາໄວ້ບ່ອນທີ່ບໍ່ໄໝ້ ເຮົາກໍເຮັດໃຫ້ມັນລະລາຍ ເຮົາກໍຊິຈູດໃຫ້ມັນໄໝ້ເບິດທຸກຄົນ ເກັບເບິດ. ຖ້າເຮົາບໍ່ເກັບນີ້ ເວລາເຮົາສັກເຂົ້າໄຮ່ມັນຍາກ ເຂົ້າກໍບໍ່ງາມນີ້. ປ້າ ເບິ່ງທຸກຄົນ ເອົາ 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 ໂອ້ ຄົນປ່າທຸກຄົນ ເບິ່ງໜ້ານີ້ ນຶກ ຜູ້ສາວກໍຢ້ານ ເຫັນບໍ່? ຜູ້ສາວດຸ ເບິ່ງໜ້າຕານີ້ ເອີຍ ບໍ່ໄດ້ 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 ເບິ່ງມືເບິ່ງຕາທຸກຄົນ. ໄປຈູດ ໄປຈູດໄປ ໄປຈູດເພພຸ້ນ ໄປຈູດເພພຸ້ນ ກຳລັງໄໝ້ເລີຍເດ້ ສາວສຸກເອີຍ. ອີຫຍັງ ເຈົ້າອອກໄຮ່ຄືໜ້າຕາຂາວຂະໜາດເລີຍ. ຂະຫຍັນເນາະເຈົ້າເນາະ. ງາມ. ເອົາ ນ້ອງເປັນຄົນຂະຫຍັນເດີພີ່ນ້ອງເອີຍ. ມາ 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 ເອົາ ໄຖ ມາ ໄປຈູດອ່ອນ. ໄປແມ ສາວສຸກ ໄປຮືໄຮ່ແລ້ວແມ. ເຮີ້ຍ ຜີປອບເອີຍ ບາດນີ້ ຜີກອງກອຍເລີຍເຈົ້ານີ້ ຢ້ານອີ່ຫຼີ. ເອົາ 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 ເຣ ເຣ ເອົາ ເອົາ. ເອີ ບັງ ເອີ ບັງ ເອີ ບັງ ໄປມາຫຍັງ? ໂອ້ ຢ້ານສາວສຸກຈົນໜີຕະຫຼອດທຸກຄົນເລີຍ. ຜູ້ໃດເຄີຍເຫັນມີເມຍແບບນີ້ ຢ້ານແນ່ນອນ ເບິ່ງໜ້າຕານີ້. ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອົາຜົວນີ້ສອງມື້ແລ້ວ ຜົວປະເລີຍ ໜ້າຕາແບບນີ້ນະ. ປະກະຢ່າແຫຼະ. ຂະຫຍັນນະເຈົ້ານະ. ເອີຍ ສາວຂະຫຍັນ ເບິ່ງນີ້ທຸກຄົນ ໜ້າຕານີ້. ເອົາ ຝາກກົດໄລກົດແຊນີ້ເດີ. ຜູ້ໃດໃຈດີກໍຊື້ໃຫ້ນ້ອງຕົ້ມຫວານແດ່ ເປັບຊີເດ້. ອາກາດມັນຮ້ອນ ນ້ອງກໍຊິຄືໄຫ້ມື້ນີ້. ເບິ່ງນີ້ໜ້າຕາ. ໄປ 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 ໄປ. ຢ້ານ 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 ຢ້ານ. ເບິ່ງໄຟໄໝ້ແລ້ວທາງນັ້ນ ໄປຈູດໄປ. ຕອນນີ້ແມ່ນເຮົາກະຊິເຮັດຫຼາຍບ່ອນແລ້ວພີ່ນ້ອງ. ເຮົາຊິເຮັດເພ ເພ ເພ ເປັນຈຸດ ເປັນຈຸດ. ເຮົາກະຊິຈູດແລ້ວທຸກຄົນເອີຍ. ນີ້ ເຮົາກະຊິກຽມຊິເອົາໄຟ. ເປັນໄດສາວສຸກ ໄດ້ຈັກບ່ອນເຈົ້າມື້ນີ້? ຫຼາຍບ່ອນບໍ່? ຂະຫຍັນເນາະເຈົ້າເນາະ ໜ້າຈົນດຳ ຄືໄຫ້ມື້ນີ້. ອັນນີ້ກໍຄືວິທີເຮົາຊິຈູດໃຫ້ມັນໄໝ້ ບ່ອນເຮົາກະຊິກອງລຳມັນ ບໍ່ແມ່ນລຳມັນ ລຳໄມ້ທຸກຄົນ ກົກໄມ້. ລະວັງເດີ ຖືກຂ້ອຍເດີ. ນີ້ນ້ອງກໍຊິຈູດແລ້ວເດີທຸກຄົນ. ໜ້ານ້ອງມື້ນີ້ເຕັມດຳໝົດເລີຍ ເພາະວ່າວິຖີຊີວິດບ້ານເຮົານີ້ ເຮັດໄຮ່ເຮັດສວນຕ້ອງດຳເດ້ທຸກຄົນ. ເອ ຈອງເລີ ເອ ຢູ່ ເຮຍແຕ່ໃນ ກາແຕ່ໃນ ໂດເງ. ໂອ້ ໂລເຈີຕະພະແນງເປນະ ເປັນໄງກະ ໂທລະເປັນໄງ ນີ້ ມັນພະແນງນະ. ເລີກ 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 ໄປວ່າຈັ່ງໃດ ເລີກ ເລີກນະ ກິນ ໃຫ້ໄໝ້ໝົດເລີຍ. ເອີ ເລີກໆ ເຂົາເອີ້ນ. ອໍ ສູດຂອງເພິ່ນເດ້. ຕອນນີ້ໄຟກຳລັງລຸກເລີຍເດີທຸກຄົນ. ນີ້ ໄຮ່ມັນກໍກວ້າງເຕີບຢູ່ ແຕ່ມັນກໍບໍ່ໄດ້ໄໝ້ປານໃດ ກໍເລີຍເຮົາກະຊິຮື້ມັນຍາກທຸກຄົນ. ນີ້ສາວສຸກກະເພິ່ນກະຊິເອົາໄຟກ່ອນ ຫຼັງຈາກນັ້ນເພິ່ນກະຊິໃສ່ບ່ອນຈຸດທີ່ເຂົາເຈົ້າກອງໄມ້ເດ້ທຸກຄົນ. ຄັນຊິຈີ່ຊີ້ນນີ້ຄັກເນາະ ຄັກຫຼາຍເດ້ຈີ່ຊີ້ນນີ້. ເບິ່ງນີ້ໄຟ ປ້າ ຕິດຂະໜາດເລີຍ. ອັນນີ້ຕັດໄມ້ລະລາຍນີ້ເຮັດຖ່ານນີ້ສຸດຍອດເລີຍເດ້ທຸກຄົນ. ໂອ້ ໄປ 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 ໃສ່ກ່ອນ ໃສ່ກ່ອນ. ໄຟກຳລັງລຸກເລີຍ. ໂອ້ ໄຟກຳລັງລຸກເລີຍທຸກຄົນ. ໂອ້ ສາວສຸກເພິ່ນກຳລັງຊິເອົາໄຟກ່ອນ. ໜ້າຂອງນ້ອງດຳຂະໜາດເລີຍ ດຳເປິກໆເລີຍທຸກຄົນ. ໂອ້ ຄົນຂະຫຍັນຕ້ອງແບບນີ້ເດ້ທຸກຄົນ. ເອີຍ ຖືກໄຟ ໄຟເດ້. ໃສ່ ກຳລັງໄໝ້ເລີຍ ມ່ວນຫຼາຍ. ໄຮ່ຂອງນ້ອງກະບໍ່ໄດ້ໄໝ້ປານໃດ ກະເລີຍຮື້ມັນຍາກເດີທຸກຄົນເດີ. ເຮົາກະໄດ້ປະມານສ່ຳນີ້ມື້ໜຶ່ງ ເບິ່ງນີ້ ໄດ້ສ່ຳນີ້. ເອີ ຈ້ອງຢູ່ ເອົາກະແນງ ອີຫຍັງເຂົ້າຕາເຈົ້ານະ? ອໍ ຈົນບໍ່ຈື່ໜ້າເລີຍ ຂາວຂະໜາດ ເຫັນແຕ່ແຂ້ວ. ໂອ້ ມ່ວນຂະໜາດເລີຍໄມ້ທຸກຄົນ ໄຟກຳລັງລຸກຂະໜາດເລີຍ. ຫິວເຂົ້າແລ້ວບໍ່ເຈົ້າ? ໄດ້ອາຫານຫຍັງ? ປອງປາ. ປອງປາ. ແມ່ນ. ປາກະປ໋ອງບໍ່ແມ່ນ? ປາກະປ໋ອງ. ປາກະປ໋ອງບໍ່? ແມ່ນ. ປາ ປອດເບິ່ງເດີໝວກນະ ແມ່ນສຸກໆ ຫຼືວ່າບໍ່ແມ່ນນີ້ນະ? ເປີດເບິ່ງດູ. ໂອ້ FC ຈື່ໜ້າຜາກເນາະ. ຄັນໜ້ານີ້ FC ບໍ່ຈື່ເລີຍ ເບິ່ງທຸກຄົນ. ປາ ງາມບໍ່? ໂອ້ ແຮງງາມເດ້. ຄັນແບບນີ້ ໂອ້ ຜູ້ບ່າວນີ້ເຂົາຍາດກັນເລີຍ ເຂົາມັກນະ. ງາມຂະໜາດເລີຍ. ນີ້ ຜູ້ສາວເມືອງກອງ ເຮັດໄຮ່ເຮັດສວນທຸກຄົນ ຕ້ອງຂະຫຍັນແບບນີ້ລະ. ໃສ່ອາຫານເຈົ້ານະ ເບິ່ງປາກະປ໋ອງ. ໂອ້ ມີອາຫານແຊບໆ ທຸກຄົນ. ກິນແບບນີ້ເລີຍໄດ ກິນງ່າຍຢູ່ງ່າຍເນາະ. ແມ່ນ. ເອົາ ນ້ອງວ່າກິນເຂົ້າກິນນ້ຳກ່ອນ ນ້ອງຫິວເຂົ້າຫິວນ້ຳກ່ອນທຸກຄົນເອີຍ. ເຮັດໄຮ່ເຮັດສວນດຳລົງຊີວິດ ຈົນບໍ່ເຫັນຮອດໜ້າສາວສຸກເລີຍ ບໍ່ຈື່ເລີຍວ່າໜ້າສາວສຸກເລີຍທຸກຄົນ. ຕອນນີ້ນ້ອງສາວເພິ່ນກໍຊິລ້າງມືກິນເຂົ້າກິນນ້ຳ. ຕອນນີ້ຮອດເວລາ 1 ໂມງ 2 ໂມງແລງແລ້ວທຸກຄົນເອີຍ. ຫຼັງຈາກເພິ່ນກໍຊິຈູດປະໄວ້ ປະໄວ້ແລ້ວ ເພິ່ນກໍກິນເຂົ້າເດ້. ໄປສາມຄົນມື້ນີ້. ໂອ້ ໄຟກຳລັງລຸກ. ຝົນກໍຊິຕົກແລ້ວທາງໂນ້ນພີ່ນ້ອງ. ໂອ້ ຝົນຟ້າອາກາດແຈ່ມໃສຂະໜາດເລີຍ. ງ່າຍເນາະ ເຈົ້າລ້າງມືເຈົ້າເນາະ. ເຈົ້າລ້າງໝົດເລີຍ ເຈົ້າເອົານ້ຳແຕ່ໃສຊິມາກິນຈັກໜ້ອຍນີ້ນະ? ບໍ່ມີບໍ່? FC ບອກວ່າ FC ຊິຝາກເງິນໃຫ້ເຈົ້າໄປຊື້ເຄື່ອງຕອນນີ້ໄດ້ບໍ່? ເຂົ້າເມືອງເດ້. ເຂົ້າເມືອງກໍໄດ້. ໄດ້ບໍ່? ໄດ້. ແບບນີ້ເລີຍໄດ້ ໜ້າຕາເຈົ້າໄດ້ບໍ່? ແບບນີ້ກໍໄດ້. ອີ່ຫຼີ? ອີ່ຫຼີ. ເອົາ ທຸກຄົນເອີຍ ເພິ່ນວ່າເຂົ້າເມືອງໄດ້. ໂອ້ຍ ເຈົ້າເຂົ້າເມືອງ ຕຳຫຼວດຈັບແນ່ນອນເຈົ້າ. ເຂົາວ່າບໍ່ແມ່ນຜູ້ສາວເລີຍນີ້ ຄົນປ່າແຫຼະ ເຂົ້າເມືອງແບບນີ້. ເບິ່ງອາຫານເພິ່ນ ປາກະປ໋ອງ ນີ້ ຢູ່ໄຮ່ຢູ່ສວນກໍກິນແບບງ່າຍຢູ່ງ່າຍທຸກຄົນເອີຍ. ຫຍັງຄືໃສ່ນ້ຳອີກ? ໃຫ້ມັນລະລົງ ໂອເຄນະ. ໃສ່ ສູດສາວສຸກ ເບິ່ງທຸກຄົນ ໃສ່ນ້ຳເປົ່າອີກ ປະສົມເຂົ້າກັນ ແຮງມັນຄາວເດ້ທຸກຄົນ. ແຊບເນາະ ກິນແລ້ວແຊບບໍ່? ແຊບ. ເອົາ ກິນ ບ່ວງຂອງແທ້. ເຮັດບັດນີ້. ອາຫານປາກະປ໋ອງ ເພິ່ນໃສ່ນ້ຳອີກ ປະສົມກັບນ້ຳ ເພິ່ນວ່າແຮງແຊບ. ເອົາ ເບິ່ງແລ້ວ ໂອ້ຍ ຈົນບໍ່ກ້າຮອດກິນເລີຍທຸກຄົນ. ໄປໃສອີກ? ຍ່າອີກ? ຢູ່ນີ້. ເອົາ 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 ເພິ່ນຊິຍ້າຍບ່ອນກ່ອນ. ກິນ ກິນ ກິນ. ຜູ້ໃດມັກໜໍ່ໄມ້ ເອີ້ນ FC ເດີ. ມາເດີ FC ກິນເຂົ້ານຳກັນ. ອາຫານຫຍັງ? ອາຫານປາກະປ໋ອງ. ປາກະປ໋ອງ ປ໋ອງປາ ຫຼືປາກະປ໋ອງ? ປາກະປ໋ອງ. ປາກະປ໋ອງ. ເອົາ ກິນແລ້ວແມ ກະເບິ່ງເຈົ້າຫິວເຂົ້າແລ້ວ. ເອົາ ຕອນນີ້ນ້ອງກິນເຂົ້າແລ້ວເດີທຸກຄົນ. ອາຫານນີ້ ຄັນເຈີຢູ່ປ່ານີ້ ຂ້ອຍແລ່ນໜີໂລດ ເມືອບ້ານໂລດ. ເປັນຕາຢ້ານເລີຍ ຂະໜາດຢູ່ໄຮ່ເດ້ຕອນນີ້ເດ້. ເອົາ ນ້ອງຫິວເຂົ້າແລ້ວທຸກຄົນເດ້. ເຮັດໄຮ່ເຮັດສວນ ປູກເຂົ້າ ດຳລົງຊີວິດ ຢູ່ບ່ອນດອຍ ເຂດຊົນນະບົດ ຊົນເຜົ່າບຣູ ເມືອງກອງ ເມືອງນອງ ເຂດສະຫວັນນະເຂດ ກໍຄືແບບນີ້ລະພີ່ນ້ອງ. ຖ້າບໍ່ເຮັດກໍບໍ່ມີເຂົ້າກິນ ຕ້ອງສູ້ຊີວິດ ແຕ່ລະປີຕ້ອງຖາງໄຮ່ຕະຫຼອດເລີຍ. ຍັງອາລົມດີອີກບໍ່? ເປັນຈັ່ງໃດສາວສຸກ ແລ້ວລະບໍ່ໄຮ່ເຈົ້າມື້ນີ້? ແລ້ວ. ແລ້ວເລີຍ. ແມ່ນ. ໂອ້ ຕອນນີ້ເຈົ້າຊິເກັບໜໍ່ໄມ້. ແມ່ນ. ເອົາ ຕອນນີ້ນ້ອງກໍຊິຫາໜໍ່ໄມ້ຕໍ່ທຸກຄົນ. ຜົນງານເຮົາມື້ນີ້ສາມຄົນ ນ້ອງກໍຊິໄປລ່າປາອີກຍາມແລງໆ ທຸກຄົນເອີຍ. ຕອນນີ້ນ້ອງຊິເກັບໜໍ່ໄມ້ ເຮົາຊິກັບບ້ານແລ້ວພີ່ນ້ອງເອີຍ. ບາຍບາຍ FC ແດ່. ບາຍບາຍ ກັບກັນເດີທຸກຄົນ. ເປັນຄົນປ່າ ເຮົາກໍຊິກັບບ້ານແລ້ວພີ່ນ້ອງເອີຍ. ເອົາ ຕອນນີ້ນ້ອງສາວສຸກເພິ່ນຊິເອົາໜໍ່ໄມ້ກ່ອນ. ເບິ່ງໄຮ່ຂອງສາວສຸກນີ້ພີ່ນ້ອງ. ໂອ້ ຝົນກໍເລີ່ມຕົກແລ້ວ ໃກ້ຊິຮອດລະດູ ເຮົາກໍຊິສັກເຂົ້າໄຮ່ແລ້ວທຸກຄົນເດ້. ບ່າວຕາກໍຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີທຸກຄົນເອີຍ. ເອົາ ຄລິບໜ້າພົບກັນໃໝ່. ຂໍກ່າວຄຳວ່າສະຫວັດດີ ແລະກໍສະບາຍດີເດີ ບ້ານສວນ.